ຄົນ ແຖວນີ້ຮ້ານອາຫານຈີນເຕັມເລີຍ ປີ້ງຈີນເນາະ ເດ້ງເດ້ ຮ້ານປີ້ງຈີນເດ້ນີ້ ແຈ່ວຫຼົງເປົາ ໂອ້ ອາຫານຫຼາຍ. ທາງຫຼັງໂຮງແຮມພວກເຮົາເດ້ ເຮີ້ຍ ປີ້ງຈີນຢາກເລີຍ. ໂອ້ ເຂດນີ້ຮ້ານອາຫານຫຼາຍເລີຍທຸກຄົນ ມີໃຫ້ຫຼາຍ. ວ້າວ ຮ້ານນີ້ເປັນຕາແຊບຂະໜາດເລີຍທຸກຄົນ. ໂອ້ຍ ເປີດຮອດ 2 ໂມງ ໄປ ຂົ້ວມະເຂືອເອີຍ. ທຸກຄົນ ດຽວເຮົາຈະໄປກິນອາຫານຮ້ານນີ້ເນາະ ເປັນຕາແຊບດີເລີຍ. ຄົນໄທ ໂອ້ ຄົນໄທຣີວິວ ມີແນວເປັນຕາແຊບທັງນັ້ນເລີຍທຸກຄົນ. ເຮົາມາຊິມກັນ. ໃຫ້ຮູ້ເມນູໄວ້ດ້ວຍ. ວ້າວ ທຸກຄົນ ເປັນຕາແຊບຂະໜາດເລີຍ ເມນູຮ້ານນີ້. ປາໝູເຈົ້າ 68. ນີ້ທຸກຄົນ ອັນນີ້ແມ່ນ ປາຕົ້ມຜັກກາດດອງ ປາຕົ້ມຜັກກາດດອງເນາະ ທີ່ຄົນໄທຣີວິວ ເປັນຮ້ານຂອງຄົນໄທເນາະ. ແລະ ຜູ້ໃດທີ່ເຂົ້າໄປໃນ ອີ່ຫຍັງເກາະ ເພຈທ່ຽວຊຽງໄຮ້ ທ່ຽວເອງຊຽງໄຮ້ ເອີ ຫຼຸດ 10%. ດຽວໃຫ້ເບິ່ງເດີທຸກຄົນ. ນີ້ ທຸກຄົນເຂົ້າມາໃນເພຈນີ້ເນາະ ທ່ຽວເອງຊຽງໄຮ້ນີ້ເນາະ ນີ້ ແລ້ວກະບອກວ່າມາຈາກຮ້ານນີ້ເນາະ ເວລາຈ່າຍເງິນຫັ້ນນະ ຮ້ານຄ້າຈະຫຼຸດໃຫ້ 10% ເນາະທຸກຄົນ. ນີ້ ມາຈາກເພຈໂຕນີ້ເດີ ຮ້ານຄ້າຫຼຸດໃຫ້ 10%. ເຮົາກໍມາຕາມຣີວິວນີ້ແຫຼະເນາະ. ດຽວເຮົາຈະລອງຊິມເບິ່ງວ່າແຊບສ່ຳໃດເນາະທຸກຄົນ. ຮ້ານນີ້ຈະເປີດຮອດ 2 ໂມງເຊົ້າເດີທຸກຄົນ. ມາຊິມເບິ່ງດູ ເປັນຈັ່ງໃດ? ແຊບເລີຍອະ ປານຸ້ມເລີຍນີ້. ມາຊິມເບິ່ງ ຊິມເບິ່ງ ຈະໄດ້ຣີວິວ. ມາຕາມຄົນໄທນະນີ້ ນຸ້ມເລີຍ ແຊບຫຼາຍ. ຂໍຕົວກິນກັນເດີທຸກຄົນ.